ສະບາຍດີພີ່ນ້ອງ ອັບເດດ ອັບເດດ ອັບເດດຄວາມຄືບໜ້າຂອງການຂຸດຄອງໄສ້ໄກ່ໃນມື້ທີ 3 ເນາະພີ່ນ້ອງເນາະ. ເບິ່ງໄປນຳກັນວ່າຂຸດເລິກສ່ຳໃດ ຮອດຈຸດສ່ຳໃດແລ້ວ, ແຕ່ກໍຊິໄດ້ມີບາງສ່ວນຊິໄດ້ມີການເພີ່ມເຕີມ ກໍ່ອອກ ຂະຫຍາຍອອກຕື່ມ. ນີ້ກໍແມ່ນຜັກກະເລົາເນາະ ຜັກກະເລົາ. ນັ້ນແມ່ນຕົ້ນກ້ວຍພັນບີ ນັ້ນແມ່ນຜັກອີຫຸ້ມ ມັນໂຄງໝາກກ້ຽງ ໂຄງໝາກນາວ ຣີວິວໂຄງໝາກນາວເບິ່ງ ໝາກນາວໜ່ວຍໃຫຍ່ ແຕ່ວ່າແມ່ນໝາກນາວອີ່ຫຍັງ ໝາກນາວຫຍັງວ່າເອີ້ນວ່າ ລືມແລ້ວ ໝາກນາວໜ່ວຍໃຫຍ່ ພັນໃຫຍ່.